ກ່ອນອື່ນຂໍຈະເລີນພອນມາຍັງບັນດາທ່ານສິດສານຸສິດ ທັງພາຍໃນ ແລະ ຕ່າງປະເທດ, ທັງທີ່ໃກ້ ແລະ ທີ່ໄກ ໃຫ້ຊາບທົ່ວເຖິງກັນວ່າ ມື້ນີ້ມີພໍ່ອອກ ກີເລັງ ພ້ອມດ້ວຍພໍ່ອອກ ໄຊຍະເດດ ແລະກະພໍ່ອອກແຊມ ຈັນທອນ ເທບພົມມາ ພ້ອມດ້ວຍຄະນະ ໄດ້ເປັນເຄົ້າເຈົ້າສັດທາ ໄດ້ພ້ອມກັນມາໂມທະນາເງິນຈຳນວນ 34 ລ້ານກີບ ເພື່ອໄປບູລະນະຊື້ອຸປະກອນການແພດໃຫ້ໂຮງໝໍແຂວງ ແຂວງຈຳປາສັກ ທີ່ໃນເມື່ອກ່ອນ ພໍ່ກີເລັງ ພໍ່ໄຊຍະເດດ ໄດ້ເຂົ້າມາປຶກສາຫາລືກັບພະອາຈານ ເນື່ອງດ້ວຍການສ້າງຫຼຽນພໍ່ເຖົ້າຊານສົດ ລຸ້ນບັນດາສັກ. ໃນມື້ນີ້ເປັນມື້ເລີກດີ ຍາມດີ ສະຫວ່າງດີ ຮຸ່ງເຮືອງດີ. ໃນນາມພະອາຈານໄດ້ຮັບປັດໄຈ 34 ລ້ານກີບ ຈາກພໍ່ອອກກີເລັງ ແລະກະພໍ່ອອກແຊມ ຫຼືວ່າຈັນທອນ ເທບພົມມາ ພ້ອມຄອບຄົວທີ່ໄດ້ຊັກຊວນກັນມາໂມທະນາຮ່ວມ ເພື່ອບູລະນະອຸປະກອນການແພດໃຫ້ທີ່ໂຮງໝໍແຂວງ ແຂວງຈຳປາສັກ. ສະນັ້ນ ໃນນາມອາດຕະມາຕາງໜ້າໃຫ້ພະສົງອີກເທື່ອໜຶ່ງ ຂໍສະແດງຄວາມຂອບໃຈ ແລະ ຮູ້ບຸນຄຸນໄປຢ່າງສູງ ທີ່ບັນດາສິດສານຸສິດທັງໃກ້ ແລະ ໄກ ທີ່ໄດ້ຮ່ວມແຮງ ຮ່ວມຈິດ ຮ່ວມໃຈ ເສຍສະຫຼະວັດຖຸອັນມີຄ່າ ອອກມາເປັນການກໍ່ສ້າງບູລະນະປະຕິສັງຂອນຢູ່ທີ່ໂຮງໝໍແຂວງຈຳປາສັກ ເພື່ອເປັນການຄອບໂຄ້ເອົາຊີວິດຜູ້ເຈັບຜູ້ເປັນໄດ້ໄປຮັກສາຕົວຢູ່ທີ່ໂຮງໝໍແຂວງ ແຂວງຈຳປາສັກ ໂດຍແມ່ນການຮັບປິ່ນປົວຈາກແພດຈາກໝໍ ແລະ ການຊ່ວຍເຫຼືອບູລະນະປະຕິສັງຂອນໂຮງໝໍ ທີ່ທາງພະອາຈານມີຈຸດປະສົງ ແລະ ມື້ນີ້ກໍໄດ້ຮັບຕາມຄວາມມຸ່ງມາດປາດຖະໜາ ຕາມລະດັບຄາດໝາຍ ໜ້ອຍມາກຕ່ຳສູງ ພະສົມເດັດສັດທາ. ສະນັ້ນ ໃນນາມອາຈານອີກເທື່ອໜຶ່ງ ຈຶ່ງຂໍສະແດງຄວາມຮູ້ບຸນຄຸນໄປຢ່າງສູງ ໄປຍັງພໍ່ອອກກີເລັງ ພໍ່ອອກໄຊຍະເດດ ແລະ ກັບພໍ່ອອກຈັນທອນ ເທບພົມມາ ຜູ້ເປັນລູກເປັນຫຼານ ມີຈິດໃຈເຫຼື້ອມໃສຢ່າງມະຫາອັດສະຈັນທີ່ສູງສຸດ, ລູກຫຼານໄດ້ເສຍສະຫຼະຄອບໂຄ້ເອົາຊີວິດຜູ້ເຈັບຜູ້ເປັນໃຫ້ຊ່ວງໃຫ້ເຊົາ. ສະນັ້ນ ຂ້າຂໍວິງວອນເອົາອຳນາດສິ່ງສັກສິດ ອົງຜູ້ມີຫູແກ້ວຕາທິບ ອັນສິງສະຖິດຢູ່ໃນສວງສະຫວັນຊັ້ນຟ້າກໍດີ, ສິງສະຖິດຢູ່ໃນພູຜາປ່າໄມ້ ໃນວັດວາອາຮາມສະຖານທີ່ແຫ່ງນີ້ກໍດີ, ຂໍໂອກາດອາລາທະນາອັນເຊີນສະເດັດເຂົ້າມາ ເປັນປະມຸກ ເປັນປະທານ ເປັນສັກຂີພະຍານ ບັນດານຄວາມສຸກ ບັນດານຄວາມຈະເລີນໃຫ້ແກ່ທ່ານເຈົ້າພາບ ໃຫ້ແກ່ທ່ານເຈົ້າສັດທາ ໝາຍມີ ພໍ່ອອກກີເລັງ ພໍ່ອອກໄຊຍະເດດ ແລະ ພໍ່ອອກຈັນທອນ ເທບພົມມາ ແລະ ຄະນະລູກຫຼານ ໄດ້ຮ່ວມຈິດຮ່ວມໃຈເສຍສະຫຼະວັດຖຸອັນມີຄ່າ ເວລາອາຫານະຍາ ມາປະກອບສ່ວນໃນມື້ນີ້ ທາງອາດຕະມາໄດ້ຮັບເປັນທີ່ຮຽບຮ້ອຍແລ້ວ. ຂໍອຳນາດຄຸນພະສີລັດຕະນະໄຕ ຄຸນແກ້ວສາມປະການ ຄຸນຄູບາອາຈານ ຄຸນສິນ ຄຸນທຳ ຄຸນພະທຳຂອງເຈົ້າທັງຫຼາຍ 500 ພະອົງ ຈົ່ງສະເດັດລົງມາອຸ້ມຊູຊ່ວຍເຫຼືອ ໃຫ້ກິດຈະການໜ້າທີ່ວຽກງານຄອບຄົວເຮືອນຊານ ການທຳມາຄ້າຂາຍຂອງພໍ່ທ່ານ ຕັ້ງແຕ່ນີ້ຕໍ່ໄປ ຂໍໃຫ້ຈະເລີນຮຸ່ງເຮືອງ ທຳມາຄ້າຂຶ້ນ ຊື້ໄດ້ຂາຍດີ ຂໍໃຫ້ຮັ່ງ ຂໍໃຫ້ມີ ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ເປັນເສດຖີມະຫາເສດຖີຜູ້ມີເງິນ ຂໍໃຫ້ທຸລະກິດຄ້າຂາຍຂອງພວກທ່ານ ຈົ່ງຈະເລີນຮຸ່ງເຮືອງ ນັບແຕ່ເວລານີ້ເປັນຕົ້ນໄປ. ຂໍໃຫ້ພວກທ່ານທັງຫຼາຍ ຈົ່ງມີສຸຂະພາບເຂັ້ມແຂງແຂງແຮງຕະຫຼອດປີຕະຫຼອດໄປດ້ວຍເທີ້ນ.